ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ຫົວໜ້າສະຖາບັນຄົ້ນຄວ້າວິທະຍາສາດເສດຖະກິດສັງຄົມແຫ່ງຊາດ. ສອງ ທ່ານປະລິນຍາເອກ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະພັກແຂວງບໍລິຄຳໄຊ. ສາມ ທ່ານ ໄຊອຳພອນ ສິງຫາວົງ ກຳມະການປະຈຳພັກແຂວງ. ສີ່ ທ່ານນາງ ຂັນທອງ ພັນທະຈັກ ກຳມະການພັກແຂວງ, ປະທານຄະນະກຳມະການວັດທະນະທຳ, ສັງຄົມ ແລະ ບັນດາເຜົ່າ, ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານປະລິນຍາເອກ ສາຍທອງ ພົມມະວົງ ຫົວໜ້າກົມກຳມາທິການແຜນການ, ການເງິນ ແລະ ກວດສອບ ສະພາແຫ່ງຊາດ. ຫົກ ທ່ານ ໄຊຍະເພັດ ຈັນທະສອນ ປະທານສະພາການຄ້າອຸດສາຫະກຳແຂວງ, ຮອງປະທານແນວລາວສ້າງຊາດແຂວງ. ເຈັດ ທ່ານພັນໂທ ຈອນ ອຸລາຍັນ ຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ແປດ ທ່ານ ຈົງສົງ ຈົງເຕັງ ເລຂາໜ່ວຍພັກ, ຫົວໜ້າໂຮງຮຽນທິດສະດີການເມືອງ, ການປົກຄອງແຂວງ. ເກົ້າ ທ່ານນາງ ຄຳໃບ ບໍລິວັນ ຮອງເລຂາໜ່ວຍພັກ, ຮອງປະທານສະຫະພັນແມ່ຍິງແຂວງ. 10 ທ່ານ ອຸທອນ ສິງຫາດວງປັນຍາ ຮອງເລຂາຄະນະພັກ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ.